ະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບລາຍການຄຸນນະພາບຊີວິດຂອງພວກເຮົາອີກເຊັ່ນເຄີຍ. ເຊິ່ງມື້ນີ້ຂ້າພະເຈົ້າພ້ອມດ້ວຍທີມງານລາຍການເນາະ ໄດ້ນຳພາບັນດາທ່ານມາຢູ່ທີ່ບ້ານນາແດງ ເມືອງໄຊບູລີ. ເຊິ່ງບ້ານນາແດງກໍຖືເປັນບ້ານໜຶ່ງທີ່ມີຊື່ສຽງເນາະ ໂດຍສະເພາະອັນທາງດ້ານການຜະລິດປູກຝັງລ້ຽງສັດເນາະ. ນອກຈາກປູກເຂົ້າ ກໍຍັງມີການປູກພືດອຸດສາຫະກຳ, ການລ້ຽງສັດຕ່າງໆເນາະ. ແຕ່ມື້ນີ້ເຮົາຈະພາບັນດາທ່ານມາຮູ້ຈັກກັບຄອບຄົວໜຶ່ງ ເຊິ່ງຖືວ່າເປັນຄອບຄົວຕົວແບບເນາະ. ເພິ່ນມີການຜະລິດ ໂດຍສະເພາະກໍຄືການປູກຢາງ ຖືວ່າຢູ່ໃນບ້ານນາແດງນີ້ເພິ່ນເປັນຕົວແບບເດັ່ນໆເນາະ ທີ່ວ່າປູກກ່ອນໝູ່ກ່ອນຄູ່ ແລະກະປູກຫຼາຍ. ນອກຈາກປູກ ເພິ່ນກໍຍັງມີການກ້າເບ້ຍເນາະ ແລະມື້ນີ້ເຮົາຈະໄປຮູ້ຈັກເພິ່ນວ່າ ເພິ່ນມີການປູກ ການຜະລິດ ການຂະຫຍາຍເບ້ຍຢາງພາລາຄືແນວໃດເນາະ. ຊັ້ນຈັກໜ່ອຍເຮົາຈະໄປຮ່ວມສົນທະນາກັບເພິ່ນເນາະ, ຕິດຕາມຂ້າພະເຈົ້າມາ. ໂອ້ ນີ້ເພິ່ນກຳລັງເຮັດວຽກຢູ່ ກຳລັງກຣີດຢາງຢູ່. ກຳລັງກຣີດຢາງຢູ່ເລີຍ. ໂອ້ ຕ່ຳເນາະ. ເຈົ້າ ສະບາຍດີອ້າຍ. ໂດຍ ສະບາຍດີ. ຮະ ສະບາຍດີ ສະບາຍດີ. ໂອ້ ພໍດີກຳລັງກຣີດຢາງຢູ່ເນາະ. ໂດຍ. ໂອ້ ໂຕໃດມັນຕ່ຳກໍໄດ້ກົ້ມໃສ່ມັນ. ແມ່ນແຫຼະ. ໂຕໃດມັນສູງ. ຈັກປີແລ້ວຕົ້ນນີ້ນະ? ນີ້ບໍ 2005 2025 20 ປີພໍດີ. ໂອ້ 20 ປີ 20 ປີນີ້ຕົ້ນໃຫຍ່ປະມານນີ້ເນາະ. ໂດຍ ຄວາມສູງ 7-8 ແມັດລະ. ໂດຍປົກກະຕິແທ້ນີ້ເຮົາປະມານນັ້ນ ຈັກປີເຮົາຈຶ່ງໄດ້ກຣີດ? ຄັນເປັນສາຍພັນ 251 ນີ້ກໍ 6 ປີເຄິ່ງ. ໂອ້ 6 ປີເຄິ່ງ. ຄັນ 1600 ກໍ 7 ປີ 7 ປີຂຶ້ນຈຶ່ງກຣີດ. 1600 ໝາຍເຖິງແນວໃດ 1600? ຊື່ສາຍພັນມັນ. ໂອ້ 1600. 1600. ແມ່ນ. ໂອ້ ອັນນີ້ມັນເປັນພັນ 251. ພັນ 251. 251 ຈະຕົ້ນບໍ່ຕົງ ຕົ້ນບິດ ຕົ້ນບ້ຽວ ຕົ້ນເນີງ. ໂອ້ ບໍ່ຊື່ເນາະ ບໍ່ຊື່. ແມ່ນ. ແຕ່ມັນຈະເນີງ. 1600 ລະເບື້ອງນັ້ນໃຫ້ດີ ຊື່ຈັດເລີຍ. ໂອ້ 1600 ລະຕົງເປຍ. ຊື່ກັບບໍ່ຊື່ນີ້ມັນຕ່າງກັນແນວໃດ? ມັນເປັນນຳສາຍພັນມັນ. ບໍ່ ບາດນີ້ເວົ້າເລື່ອງໃຫ້ຜົນຜະລິດ. ຜົນຜະລິດລະໝໍ 251 ໄດ້ຫຼາຍ. ໂອ້ ມັນອອກຫຼາຍ. ໝໍຕົ້ນເນີງນີ້ໃຫ້ຫຼາຍ. ແມ່ນ ໂອ້ ຕົ້ນເນີງນີ້ໄດ້ຫຼາຍ ພຸ່ມຫຼາຍ. ເຈົ້າ ອີກເທື່ອໜຶ່ງ ອັນ ໃຫ້ ໂດຍ ໃຫ້ລາຍງານໃຫ້ທາງພໍ່ແມ່ປະຊາຊົນຢູ່ທາງບ້ານຮັບຮູ້ວ່າ ອັນ ອ້າຍຊື່ສຽງຮຽງນາມໃດ ມີອາຊີບຫຍັງ ເຮັດຫຍັງເນາະ. ໂດຍ. ເນາະ ຂ້າພະເຈົ້າຊື່ສະເຫຼີມພອນ ແສງທະວີເນາະ ອາຍຸ 41 ປີ ບ້ານເກີດເມືອງນອນກໍພຸ້ນແຫຼະ ບ້ານແກ້ງໂພສີ ເມືອງໄຊບູລີ ແຂວງສະຫວັນນະເຂດນີ້ແຫຼະ. ໂອ້ ຢູ່ບ້ານແກ້ງ. ໂດຍ ແກ້ງໂພສີ. ໂອ້ ແກ້ງໂພສີ. ອາຊີບພະນັກງານຄູເນາະ. ໂອ້ ໄດ້ລົງມາສອນຢູ່ນີ້ແຫຼະ ສອນຢູ່ບ້ານນາແດງນີ້ແຫຼະ ຢູ່ປະຖົມສາລະພູມນີ້ ກໍເລີຍໄດ້ມາສ້າງຄອບສ້າງຄົວຢູ່ນີ້. ໂອ້ ຖືວ່າອາຊີບນີ້ເປັນພະນັກງານເນາະ. ໂດຍ. ໂອ້ ພະນັກງານ ອັນນີ້ເປັນອາຊີບເສີມ ເຮັດກາງຄືນ. ໂອ້ ຖືວ່າຫຼັກໆແລ້ວເປັນພະນັກງານ. ໂດຍ. ພະນັກງານຄູເນາະ. ໂດຍ. ດຽວນີ້ຖາມແດ່ ເຮັດໜ້າທີ່ເຮັດຫຍັງ? ໜ້າທີ່ວຽກຫັ້ນບໍ? ເຈົ້າ ເປັນຜູ້ອຳນວຍການໂຮງຮຽນປະຖົມນາມ່ວງ. ໂອ້ ເປັນຜູ້ອຳນວຍການໂຮງຮຽນປະຖົມນາມ່ວງ ແຕ່ວ່າຢູ່ບ້ານນາແດງ. ໂດຍ. ແຕ່ວ່າເປັນຜູ້ອຳນວຍການ ຕຳແໜ່ງລັດໄດ້ສອງຕຳແໜ່ງ. ໂອ້ ຮອງນາຍບ້ານພ້ອມ ແນງພັກກັບຮອງເລຂາ. ເປັນຮອງເລຂາພັກ. ໂດຍ. ຮອງນາຍບ້ານໂພນມ່ວງ. ບ້ານນາມ່ວງ. ບ້ານນາມ່ວງ. ໂດຍ. ແລະກະເປັນຜູ້ອຳນວຍການໂຮງຮຽນປະຖົມບ້ານນາມ່ວງອີກ. ໂດຍ. ບ້າ ຖືວ່າເຮັດໜ້າທີ່ຫຼາຍຢ່າງເນາະ. ສາມໜ້າທີ່. ເຈົ້າ ສາມໜ້າທີ່. ຫົວໜ້າຄອບຄົວພ້ອມ. ຫົວໜ້າ ແລະອັນນັ້ນ ເຮັດແນວໃດຈັ່ງວ່າໄດ້ ພິກປ່ຽນຜັນມາເຮັດອັນກ່ຽວກັບການຜະລິດຢາງນີ້? ໂຕນີ້ເນາະ ແຕ່ກ່ອນແຕ່ເກີດມາກໍຕົ້ນທຳອິດເນາະ ກໍເຮັດນາ. ໂອ້ ນາປີ ແລ້ວກໍເຮັດນາແຊງ. ພື້ນຖານແທ້ໆ ແມ່ນ ຕາພໍ່ຕາແມ່ກໍຄືເຮັດນາເນາະ. ແມ່ນ ເຮັດນາ. ຍັງເຮັດຢູ່ບໍ່ດຽວນີ້ນານະ? ກໍເຮັດແຕ່ບໍ່ຫຼາຍ. ໂອ້ ກໍເຮັດຢູ່ເນາະ. ເຮັດພໍໄດ້ຫອມເຂົ້າໃໝ່ນຳໝູ່. ແຕ່ວ່າມາຫັນມາປູກຢາງນີ້ 90 ເປີເຊັນ. ໂອ້ ນາ 10 ເປີເຊັນ. ຖືວ່າຫັນມາທາງນີ້ຫຼາຍກວ່າເນາະ. ໂດຍ. ເລີ່ມເຮັດມາດົນປານໃດລະ ສຳລັບການປູກຢາງ? ປູກຢາງນີ້ເລີ່ມແຕ່ 2004 2005 ແຕ່ 2005 ໂຕນີ້. ໂອ້ ທ້າຍປີ 2005 ເດືອນ ຖືວ່າເລີ່ມລະ ກາງປີ. ມີແນວຄິດແນວໃດ ມີໄອເດຍແນວໃດ ຈັ່ງຄິດຈັ່ງມາປູກຢາງ? ຄິດວ່າມັນ ບ້ານເຮົານີ້ປູກຢາງມັນຊິໄດ້ຜົນບໍ່ ຫຼືແນວໃດ? ອ້າຍລະໄປກ່ອນ. ໂທມາຫານ້ອງວ່າ ມາແມ່ ມາຕິດຕາຢາງ. ເປັນຫຍັງຕາຢາງ? ບໍ່ຈັກ ຈັກຮອດຢາງພາລາ ບໍ່ຮູ້ຕົ້ນມັນຊ້ຳ. ຜູ້ນີ້ແຫຼະໄປກ່ອນ. ໂອ້ ອ້າຍລະໄປຢູ່ ອ້າຍລະຢູ່ພຸ້ນ ອ້າຍແທ້ໆ ເລີຍນີ້. ໂອ້ ແຮງຈູງໃຈເລີຍລະໂຕນີ້. ອັນນີ້ຖືວ່າເປັນອ້າຍເລີຍເນາະ. ແມ່ນ ອ້າຍຄິງໆ ເລີຍ ອ້າຍຕິດກັນເລີຍ. ແຕ່ຊື່ຫຍັງອັນ? ເພັດສະໝອນ ແສງທະວີ. ເພັດສະໝອນ ແສງທະວີ. ໂອ້ ອັນນີ້ສະເຫຼີມພອນ ແມ່ນ ແສງທະວີ ຜູ້ນີ້ແຫຼະ ເປັນອ້າຍນ້ອງເນາະ. ແມ່ນ ຖືວ່າ ລູກແມ່ດຽວກັນ. ເຮັດນາ ເຮັດຢາງນີ້ ອ້າຍເລີ່ມກ່ອນບໍ່ ຫຼືວ່າແນວໃດ? ເພິ່ນ ອ້າຍລະເລີ່ມກ່ອນ. ໂອ້ ເຮັດ ນ້ອງມາສານຕໍ່. ບໍ່ ບໍ່ ຜູ້ນີ້ລະໄປເປັນຜູ້ຜະລິດເບ້ຍພຸ້ນ. ໂອ້ ນ້ອງລະປູກຢາງຢູ່ບ້ານພີ້. ຜູ້ໜຶ່ງປູກເບ້ຍ ຜູ້ໜຶ່ງຜະລິດຢາງເນາະ. ໂດຍ ຖືວ່າແຕ່ປີ 2024-25 ເລີ່ມແລ້ວເນາະ. ແມ່ນ. ອັນໄປໄດ້ບ່ອນຮ່ຳຮຽນມາໃສ ຈັ່ງວ່າຢາກມາປູກຢາງ? ໄປນຳ ບໍ່ຢ້ານຫຼຸບບໍ່ ຫຼືວ່າແນວໃດອີ່ສັງຕ່າງໆ? ບໍ່ ກໍບໍ່ໄດ້ຢ້ານຫຼຸບ. ກໍແນວຄົນທາງໄທຜູ້ເຂົາເວົ້າກັບ ຢູ່ລາວຍັງບໍ່ໄດ້ມີກົກຢາງ. ໂອ້ ມີແຕ່ປະເທດໄທປະເທດດຽວທີ່ສົ່ງສິນຄ້ານຳ ສົ່ງຢາງພາລາອອກ ຖືວ່າ ສູ່ຕະຫຼາດໂລກ. ໄປເອົາບົດຮຽນຢູ່ບ້ານເພິ່ນກ່ອນ. ແມ່ນ. ໂອ້ ເອົາບົດຮຽນຢູ່ບ້ານເພິ່ນ. ຕອນນັ້ນເປັນພະນັກງານແລ້ວບໍ່ ຫຼືແນວໃດ? ຍັງບໍ່ທັນເປັນເດ້. ໂອ້ ຫາກໍຈົບ ມ.6 ຈົບ ມ.6 ແລ້ວກໍ ໄປເຮັດວຽກ ໄປທັດສະນະ ໄປທັດສະນະຢູ່ບ້ານເພິ່ນ. ໄປທັດສະນະຢູ່ປີໜຶ່ງ ໄປເຮັດກ່ຽວກັບຢາງນີ້ເນາະ. ໂດຍ ໄປປູກຢາງໃຫ້ເພິ່ນ. ໂດຍ ວ່ານັ້ນຊະ. ໂດຍ ໂດຍ ໄດ້ບົດຮຽນແລ້ວກໍຈັ່ງມາຂະຫຍາຍຢູ່ບ້ານເຮົາເອງ. ໂຕຂີດນີ້ລະບໍລິສັດໄທຫົວ. ໂຕຂີດນີ້ອົບຮົມ. ບໍລິສັດໄທຫົວຢູ່ດົງມະອຶນີ້ ເພິ່ນອົບຮົມວິທີຂີດ. ຖືວ່າເຮົາປູກນີ້ ມາເບິ່ງເລື່ອງດິນ ເລື່ອງດອນ ເລື່ອງເຕັກນິກ ໄປຫຍັງຕ່າງໆນີ້ ຄັນທຽບໃສ່ບ້ານເພິ່ນນີ້ ມັນໃກ້ຄຽງກັນບໍ່ ຫຼືວ່າແນວໃດ? ໃກ້ຄຽງ ແຕ່ກ່ອນມັນຊິປູກໄດ້ແຕ່ສາມສີ່ຈັງຫວັດພາກໃຕ້ຫັ້ນ. ພັງງາ ສຸລາດ ແຖວກະບີ ແຖວຕັງຫັ້ນປູກໄດ້. ບາດນີ້ລະເຂົາເລີ່ມເອົາຂຶ້ນມາພາກອີສານ. ພາກອີສານມັນເປັນອັນດິນອັນດຽວກັນກັບແຖວເຮົາ. ມາເບິ່ງແລ້ວ ໂອ້ ມາປູກ ມາພັດທະນາຢູ່ບ້ານເຮົາກໍໄດ້. ແມ່ນ ດິນອັນດຽວກັນກັບບ້ານເຮົາ. ໂອ້ ດິນໃນພາກອີສານນີ້ ຖືວ່າມາເບິ່ງ ບັດມາເຮັດຕົວຈິງກໍເປັນແນວນັ້ນອີ່ຫຼີແມ່ນບໍ່? ແມ່ນ ສວນທົດລອງ ຖືວ່າໄດ້. ປຸ໋ຍກໍບໍ່ໄດ້ໃສ່ໂຕນີ້ຫະ. ດິນງາມອີ່ຫຼີ ມັນເປັນດິນດົງເນາະ. ແມ່ນ ດິນດົງ ມີແຕ່ໝາກແຕງໝາກໂມເຕັມເບິດເລີຍລະຢູ່ຮ່ອງນີ້. ເລີ່ມຕົ້ນນີ້ປູກຫຼາຍປານໃດ ເຮົາມາເຮັດທຳອິດນີ້? ປີທຳອິດນະ 1000 ຕົ້ນເລີຍ. ຢຽບພັນໂລດເນາະ. ແມ່ນ ຢຽບພັນເລີຍ. ໃນເນື້ອທີ່ເທົ່າໃດນີ້? ເນື້ອທີ່ກໍເຮັກຕາປາຍຢູ່ນີ້ ພັນ ໂອ້ ເກືອບສອງໂຕນີ້. ຖືວ່າເຮັກຕາກວ່າເນາະ ເກືອບ 2 ເຮັກຕາ. ໂດຍ ຕາມເຕັກນິກນີ້ເຮົາປູກແນວໃດ ຄືຢາງນີ້? ເຕັກນິກມັນແທ້ໆກໍຄື 7-3 ເຕັກນິກເລີຍ. ໂອ້ 7-3 ບໍ່ ເພາະເວລາ 7-3 ໝາຍຄວາມວ່າ 7-3 ແມ່ນອັນໂຕ ໄລຍະຫ່າງ ໂຕແຖວນີ້ສາມ ພັນລະເຈັດ. ໂອ້ 7-3 ໂລດ ຕາມສູດໂລດເນາະ. ແມ່ນ 7-3 ອັນນີ້ເຮົາປູກຕາມສູດເລີຍບໍ່ນີ້ ຫຼືແນວໃດ? 5-3 ເຮົາບໍ່ມີ 5-3 ອີງໃສ່ພື້ນທີ່ໜ້ອຍເນາະ. ແມ່ນ ທາງນີ້ໄລຍະຕົ້ນລະ 3 ແມັດ. 3 ແມັດ ທຳມະດາມັນ ດຽວນີ້ບໍ່ເຫຼືອ 3 ແມັດລະ ເຫຼືອ 2 ແມັດ 50 ລະ. ທາງນີ້ໄປນີ້ສາມເນາະ. ແມ່ນ ທາງນີ້ໄປລະເຈັດ. ວ່າຕົ້ນມັນໃຫຍ່ອອກມາໃນນີ້ ມັນກໍກິນໄປຂ້າງລະ 20 ເຊັນ. ໂອ້ ກໍເຜື່ອໄວ້. ບັດນີ້ ຄັນບໍ່ຖືກຕາມເຕັກນິກວິຊາການນີ້ ຄຸນນະພາບມັນຈະຕ່ຳລົງບໍ່ ຫຼືວ່າແນວໃດ? ມາເບິ່ງຫຼັງຈາກເຮັດຕົວຈິງແລ້ວ ກໍບໍ່ຕ່ຳປານໃດ ແຕ່ມັນມີຂໍ້ເສຍເວລາຝົນຕົກ. ເວລາຝົນຕົກແລ້ວມັນແດດສ່ອງບໍ່ເຖິງໜ້າຢາງໂຕນີ້ມັນນານແຫ້ງນີ້. ໂອ້ ໜ້າຢາງໂຕນີ້ນານແຫ້ງແລ້ວມັນເຮັດໃຫ້ເກີດໂລກບາດນີ້. ມັນມີຄວາມຊື້ນ. ໝາຍເຖິງມັນຖີ່ກັນຫຼາຍແລ້ວແດດບໍ່ເຖິງມັນເນາະ. ແມ່ນ ແດດບໍ່ເຂົ້າ ເຮັດໃຫ້ອາດຈະເກີດເຊື້ອໂລກເນາະ ໃນບາງກໍລະນີ. ແຕ່ປູກຖີ່ນະ ຂໍ້ດີກໍຄືບໍ່ໄດ້ຕັດຫຍ້າ ບໍ່ມີແສງແດດເຂົ້າຫຍ້າ ຫຍ້າກໍບໍ່ຂຶ້ນເນາະ. ເກີດພໍສ່ຳນີ້ລະ ເກີດໄປແບບນີ້. ໂອ້ ຖ້າເຮົາປູກຫ່າງນີ້ຕັດຢູ່ຫັ້ນແຫຼະຫຍ້າ. ໂດຍປົກກະຕິຄືເຮົາປູກຢາງພາລານີ້ ມັນໃຊ້ເວລາຈັກປີມັນຈັ່ງໃຫ້ຜົນຜະລິດນີ້ ເຮົາຈັ່ງກຣີດຢາງໄດ້? ສ່ວນນີ້ລະ 6 ປີເຄິ່ງເລີ່ມເລີຍ. ໂອ້ 6 ປີ 10 ເດືອນ ປີທີ 6 ເນາະ ເກືອບ 7 ປີເນາະ. 6 ປີ 10 ເດືອນ ເລີ່ມເລີຍ 6 ປີ 10 ເດືອນ ເກືອບ 7 ປີເນາະ. ເພາະວ່າເປີດໜ້ານີ້ ເຂົາບໍ່ໃຫ້ເປີດໃສ່ໜ້າຝົນ. ເຂົາໃຫ້ເປີດປະມານເດືອນຕຸລາ. ຕຸລາລະໃຫ້ແລ້ງໄປເລີຍ ລະໜ້າຢາງເຮົາຊິແຫ້ງ ຢາງເຮົາບໍ່ເປັນໂລກ. ໂອ້ ເປີດໃໝ່. ຄືໄລຍະການຂີດນີ້ຕ້ອງມີກຳນົດບໍ່? ຂີດສູງຂີດຕ່ຳມາຫຍັງຕ່າງໆ? ມີແທ້. ຖ້າເປີດໃໝ່ນີ້ບໍ່ໃຫ້ເປີດສູງ ເປີດຕ່ຳໆ. ໂອ້ 70 ເຊັນພໍ. ຖ້າເຮົາເປີດສູງແລ້ວກົກຢາງເຮົາມັນທໍ້ ມັນບໍ່ຢາກໃຫຍ່. ໂອ້ ມັນຢາກ ຕ້ອງເອົາຕ່ຳໄວ້ເນາະ ຕ່ຳໄວ້ກ່ອນໜ້າ ທຳອິດຕ່ຳເລີຍ ເພື່ອວ່າເພິ່ນກໍຊິສູງຂຶ້ນ ສູງຂຶ້ນເດ້ເນາະ. ແມ່ນ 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 ເອົາ 70 ເຊັນກ່ອນ ຕ້ອງ ຂີດໄປຂີດໄປ. ໜ້າສອງເອົາ ຈັ່ງເອົາແມັດ ແມັດ 50 ບາດນີ້ໜ້າສອງ. ເອົາສູງ ຖືວ່າປະມານ 6 ປີ ເກືອບ 7 ປີເນາະ ຈັ່ງສາມາດຂີດໄດ້. ສະເລ່ຍກໍ ແຕ່ບາງບ່ອນກໍ 4-5 ປີເຂົາກໍຂີດຄືກັນເນາະ. ແມ່ນ ອັນນີ້ ເພາະວ່າ 1000 ຕົ້ນເຂົາກໍຊິຍ້ອນຂີດກ່ອນ 200. ປີຕໍ່ໄປກໍເອົາຕື່ມອີກ 200 ປີຕໍ່ໄປກໍເອົາຕື່ມອີກ 200 ຖ້າວ່າເຮົາຂີດກ່ອນກຳນົດ ຫຼືວ່າຫຍັງນີ້ ມັນຈະມີຜົນບໍ່ກັບອັນຕົ້ນ? ມີແທ້ ຂີດກ່ອນກຳນົດມີຜົນ ມັນມີຜົນເສຍ. ເຮັດແນວໃດ? ຕົ້ນມັນຈະບໍ່ຍືນ ຫຼືວ່າແນວໃດ? ຕົ້ນມັນບໍ່ໃຫຍ່ ມັນຊິຢຸດການຈະເລີນເຕີບໂຕ. ຖ້າ ຖືວ່າມັນຈະຢອດເລີຍເນາະ. ແມ່ນ ລັກສະນະ ມັນຄອດ ເຂົາຮ້ອງມັນຄອດ ມັນຢອດ. ແຕ່ວ່າຕາມຫຼັກການແທ້ໆ ປະມານ 6 ປີເນາະ ກໍເກືອບ 7 ປີເນາະ. 7 ປີພໍດີ 7 ປີ ປີເລີ່ມເປີດເລີຍ. ຖືວ່າເປີດ ປີໜຶ່ງເຂົາບໍ່ໃຫ້ເກີນ 20 ເຊັນ. ນີ້ຄວາມໜາຂອງການຂີດລົງໄປນີ້ ນີ້ ປີໜຶ່ງນີ້ປະມານນີ້ ບໍ່ໃຫ້ເກີນນີ້. ບັດປີທີສອງກໍຂີດລົງອີກ. ແມ່ນ ປີທີສອງກໍຫຍັບລົງມາ ປີສາມ ປີສີ່ ປີຫ້າ ໜ້ານີ້ມັນໄດ້ 6 ປີນະ. ອັນນັ້ນເອີ້ນວ່າໄລຍະການຂີດເນາະ. ຂີດປີໜຶ່ງນີ້ປະມານ 20 ເຊັນເນາະ. ແມ່ນ. ປີໜຶ່ງເຮົາຂີດໄດ້ຈັກເທື່ອ? ປີໜຶ່ງກໍ ຄັນສົມມຸດເຮົາຊິໄລ່ເປັນເດືອນເອົາ ເພາະວ່າເຮົາຂີດນີ້ສອງຄືນ ເຮົາຢຸດຄືນໜຶ່ງ. ຂີດສອງຄືນ ຢຸດຄືນໜຶ່ງ. ໂອ້ ຂີດສອງຄືນ ຢຸດຄືນໜຶ່ງ ແບບນັ້ນ. ພັກຜ່ອນເນາະ. ສະເລ່ຍແລ້ວເດືອນໜຶ່ງມັນຊິໄດ້ຂີດຢູ່ປະມານ 15 ເທື່ອ. 15 ເທື່ອນີ້ ສົມມຸດວ່າເຮົາຂີດເທື່ອໜຶ່ງນີ້ ມັນຈະໄດ້ເຕັມໂລດບໍ່ ຫຼືວ່າແນວໃດ? ບໍ່ ຕອນໜ້າທຳອິດນະເຕັມ ໜ້າທຳອິດ. ໂອ້ ໜ້າທຳອິດນີ້ຢາງມັນຈະ ໜ້າສອງນີ້ເຕັມເລີຍກະໂປະ. ໂອ້ ຢາງມັນຈະຫຼາຍເນາະ. ແມ່ນ ເຕັມເລີຍ ມີດດຽວເຕັມເລີຍ. ເຮົາເອົານ້ຳສົ້ມມາຄະໂລນໃສ່ກໍເອົາອອກ ຂີດໃໝ່ ແລ້ວກໍເອົາຈຸ່ມລົງຄືເກົ່າ ກະມົນ. ຖືວ່າສົມມຸດວ່າໄລຍະການຂີດນີ້ ເຂົາຂີດກາງຄືນບໍ່ ຫຼືກາງເວັນ? ຄັກແທ້ແມ່ນຕອນຊິແຈ້ງ. ໂອ້ ອາກາດ 4 ໂມງເຊົ້າ ອາກາດມັນຈະເຢັນແດ່ເນາະ. ແມ່ນ ນ້ອງບໍ່ເຄີຍຂີດທ່ຽງຄືນໃດ. ໂອ້ ມີແຕ່ລຸກແຕ່ເຊົ້າ 4 ໂມງ. ລຸກແຕ່ເຊົ້າຂີດ. ແມ່ນ. 4 ໂມງເຊົ້າ ມັນຫຼາຍແນວນີ້ ເຮົາໄດ້ຊິຂີດໄວ. ໄວໄດ໋ ຕົ້ນໜຶ່ງ ນາທີໜຶ່ງໄດ້ 10 ກວ່າຕົ້ນພຸ້ນໃດ໋. ໂອ້ ຂີດໄປເລື້ອຍໆເນາະ. ແມ່ນ. ໂອ້ ຄັນໄດ້ເປີດໜ້າໄດ້ລະ ຄັນເປີດໜ້າໃໝ່ແບບນີ້ມັນຊ້າ. ໂອ້ ຄັນເຮົາເຂົ້າ ໜ້າເກົ່າລະມີແຕ່ຂີດຕາມຮອຍເກົ່າຊື່ເນາະ. ແມ່ນ. ຂີດອອກໜ້ອຍໜຶ່ງຊື່. ເປີດໃໝ່ໃນນີ້ລະມັນຊ້າ. ຖ້າມັນຂີດຕາມຮອຍເກົ່າລະມັນໄວ. ຄືຂີດແຕ່ລະເທື່ອນີ້ ມັນລົງຈັກເຊັນ? ກໍບໍ່ຫຼາຍ. ແຖວດຽວບໍ່? ໜ້ອຍໜຶ່ງບໍ່? ບໍ່ ກໍໜ້ອຍດຽວລະ ໂດນຂີດນະ. ຂູດບ່ອນເປືອກມັນຊື່ໆເນາະ. ສ່ຳເຮົາເປົ່າຜົ້ງຫັ້ນແຫຼະ ຂີ້ມັນ. ເປົ່າແລ້ວຜົ້ງຂຸ່ນ. ເພາະວ່າເຮົາຂີດໄປດົນແລ້ວກໍຢາງມັນແຫ້ງເນາະ. ແມ່ນ. ແລ້ວກໍຂູດຢາງເກົ່າມັນອອກເນາະ ລັກສະນະນັ້ນນະ. ແມ່ນ. ມີແຕ່ໃຫ້ມັນບາດໜ້ອຍໜຶ່ງເນາະ. ແມ່ນ. ແລ້ວກໍມັນກໍໄຫຼຄືນອີກ. ບາງດີທີ່ສຸດ. ໂອ້ ມັນຈັ່ງໜ້າຢາງ. ໃນຄືນໜຶ່ງເຮົາຂີດນີ້ ອັນນັ້ນ ມັນເຕັມບໍ່? ໂຕເຕັມ ໂຕບໍ່ ກົກມັນອວບໆໃຫຍ່ໆ ຄືຈັ່ງທາງເຂົ້າກໍເຕັມ. ກໍໂຕມັນໃຫຍ່ໆກໍເຕັມ. ແມ່ນ. ນ້ອຍລົງກໍບໍ່ຢາກເຕັມ ເຄິ່ງໂປະ. ໂອ້ ກໍລະນີບໍ່ເຕັມນີ້ ເຮົາຂີດຕື່ມບໍ່? ບໍ່ ບໍ່ໄດ້ ບໍ່ເຮັດກັບມັນ ຂີດໄດ້ສ່ຳໃດປະສ່ຳນັ້ນ. ໂອ້ ບໍ່ເຮັດ. ມັນຊິໜ້ອຍຫຼາຍບໍ່ກ່ຽວ. ນີ້ຄືຕົ້ນນີ້ນີ້ ໄດ້ຮອດສາມໂປະພຸ້ນລະນີ້. ມັນໃຫຍ່ ມັນໃຫຍ່ແດ່ເນາະ. ແມ່ນ ມັນອອກ ມັນອອກ. ໝາຍຄວາມວ່າຂີດເທື່ອໜຶ່ງແລ້ວ ມັນຊິໄດ້ສ່ຳໃດກໍຢ່າເນາະ. ແມ່ນ ບໍ່ສົນໃດ ຂີດແລ້ວກໍໄປເລີຍໄດ໋ ບໍ່ສົນນຳມັນ. ແລ້ວກໍມີແຕ່ ແມ່ນ ມີແຕ່ຕື່ນມາ ມາຕື່ມຢາເນາະ ຕື່ມນ້ຳສົ້ມນ້ຳຫຍັງໃຫ້ມັນກ້າມເນາະ. ແມ່ນ ໃສ່ແຕ່ນ້ຳຢາ ໂຕໃດບໍ່ອອກກໍບໍ່ຕື່ມ. ຫຼັງຈາກແຫ້ງ ມັນແຫ້ງແລ້ວເຮົາເອົາໄປ. ແມ່ນ. ໂອ້ ມັນແຫ້ງແລ້ວເຮົາກໍບໍ່ ກໍຊິກປະໄວ້ນີ້ແຫຼະ. ປະໄວ້ນີ້ນະ ໂຕໃດມັນບໍ່ເຕັມເຮົາກໍນີ້ກໍຂີດສະເກດ. ກໍປະໄວ້ຢູ່ນີ້. ໄປໄວ້ທາງໃໝ່ລະເປີດໜ້າໃໝ່ ມັນບໍ່ຢາກລົງເດ້ ເປີດໜ້າໃໝ່ເດ້. ມັນຢາກ ມັນບໍ່ມີຮ່ອງມັນ. ຖືວ່າໃນໝົດຄືນນະ ບາງເທື່ອກໍບໍ່ເຕັມເນາະ. ບໍ່ ປະມານນັ້ນ ສວຍໆມາ ມັນກໍຢາກຢຸດເດ້ເນາະ ແມ່ນບໍ່ ຢາງ ຫຼືແນວໃດ? ຕາເວັນໂຜແລ້ວກໍຢຸດແລ້ວ. ໂອ້ ຕາເວັນອອກແລ້ວກໍຢາກເລີ່ມຢຸດ. ອອກແຕ່ຊ່ວງມັນກາງຄືນ ຊ່ວງເຮົາຂີດຫັ້ນເນາະ. ແມ່ນ 4 ໂມງເຊົ້າ 5 ໂມງເຊົ້າອອກດີທີ່ສຸດ. ໂອ້ ປະມານຊົ່ວໂມງໜຶ່ງ 2 ຊົ່ວໂມງມັນກໍຢຸດແລ້ວແມ່ນບໍ່? ສ່ວນໃດເຂົາຫຼາຍ ເຂົາເປັນ 4-5 ພັນຕົ້ນ ເຂົາກໍລົງຕັ້ງແຕ່ 9 ໂມງກາງຄືນພຸ້ນລະ. ສ່ວນນີ້ບໍ່ໄດ້ຫິວນອນ ສ່ວນນີ້ ເຮົາບໍ່ໄດ້ຫິວ ເອົາຕອນເຊົ້າເອົາເນາະ. ແມ່ນ ກໍສ່ຳເຮົາລຸກໜຶ້ງເຂົ້າຫັ້ນແຫຼະ 4 ໂມງມາຂີດ. ລຸກມາຂີດ ຖືວ່າທັນຢູ່ເນາະ. ຂີດກັບນ້ອງຊາຍສອງຄົນ ກໍ 6 ໂມງເຊົ້າແລ້ວກໍແລ້ວ ກໍເຂົ້າເມືອກິນເຂົ້າແລ້ວກໍໄປການ. ອັນນີ້ເຮົາຂີດມາຈັກປີແລ້ວນີ້? ແຕ່ 2011. 2011 ເລີ່ມຂີດແລ້ວເນາະ. 2004 2005 ປູກເນາະ. ແມ່ນ ຮອດ 2011 ໄດ້ຂີດແລ້ວເນາະ. ແມ່ນ ໄດ້ຂາຍ ຖືວ່າໄດ້ຂາຍແລ້ວເນາະ. ກໍຖືວ່າຂາຍມາຫຼາຍຊຸດແລ້ວແມ່ນບໍ່? ແມ່ນ. ຈົນທຳອິດກໍບໍ່ໄດ້ໄດ້ຫຼາຍ ກໍເປີດ 200 ຕົ້ນ. ປີຕໍ່ມາກໍເພີ່ມກະໂປະຂຶ້ນ 500-600 ໂປະ. ປີຕໍ່ມາກໍເພີ່ມອີກໄດ໋ ຈັ່ງຮອດພັນໄດ໋. ໂອ້ ບໍ່ແມ່ນວ່າ ປູກໄປແຕ່ລະປີ ແຕ່ລະປີເນາະ ບໍ່ໄດ້ປູກບາດດຽວ. ໃນສວນນີ້ລະປູກປີດຽວກັນ ແຕ່ບໍ່ໄດ້ເປີດພ້ອມກັນ ເປີດໜ້າມັນ. ໂອ້ ໝາຍເຖິງເປີດໜ້າ. ແມ່ນ ເປີດໜ້າ ແຕ່ວ່າປູກໃຫ້ປູກພ້ອມກັນເນາະ. ເປີດໜ້ານີ້ນະ. ເຈົ້າ ເຈົ້າ ປີທຳອິດນະ ປີທຳອິດມີແຕ່ 200 ຕົ້ນໜຶ່ງນີ້. ເປີດໜ້າທຳອິດນີ້ ນີ້ນະ ອັນນີ້ລະເຂົາຮ້ອງເປີດນາ. ອັນນີ້ເປີດນາບໍ່ນີ້ນະ? ແມ່ນ ອັນນີ້ລະເປີດນາ. ຂີດນາກັນບັດນີ້. ເຮັດໃຫ້ເບິ່ງຊື່ໆ ເຮັດບໍ່ໄດ້ໃຫ້ນ້ຳຢາງອອກ. ໂອ້ ຖ້າເຮົາເຂົ້າເລິກອີ່ຫຼີມັນຈັ່ງອອກ. ໂອ້ ເດ້ ຂີດນາ ນີ້ເປີດໃສ່ກະໂປະນີ້ລະເຂົາຮ້ອງເປີດນາ. ເປີດນາເນາະ. ແມ່ນ 200 ຕົ້ນ ໃນເບື້ອງຕົ້ນ ໃນ 1000 ຕົ້ນນະ ເປີດແຕ່ 200 ຕົ້ນ. ແມ່ນ ໄດ້ ປີຕໍ່ໄປກໍເປີດອີກ ເປີດອີກ. ແມ່ນ 2 ປີ 3 ປີ ຈັ່ງໄດ້ເປີດເບິດພັນບາດນີ້. ຈົນອາຍຸຢາງໄດ້ 10 ປີ ຈັ່ງໄດ້ເປີດເບິດພັນບາດນີ້. ຖືວ່າເປີດໄປແຕ່ລະປີເນາະ. ແມ່ນ. ອັນເຮົາຂາຍແນວໃດຄືຢາງນີ້? ມັນຕົກຢູ່ໂລ ປີນັ້ນມັນຕົກຢູ່ໂລ 5000 ກີບເນາະ ເປັນປີທຳອິດ. ມາປີກາຍນີ້ມັນຖືກຢູ່ໂລ 19000 19500 ຈາກ 5000 ມັນກໍເພີ່ມມາຢູ່. ມັນລົງມາ. ແມ່ນ. ຢາງຕົກວ່າຊັ້ນຊະ ລາຄາຕົກເນາະ. ລາຄາມັນຕົກ ກໍຕົກຢູ່ໂລ 6000 ຕົກສຸດແລ້ວໂລ 6000 ຕົກຕ່ຳທີ່ສຸດແລ້ວ 6000. ຊ່ວງ ແລ້ວມັນກໍຂະຫຍັບຂຶ້ນ 8000 10000. ຖືວ່າໃນການເຮົາລົງທຶນເບື້ອງຕົ້ນນີ້ ໃຊ້ງົບປະມານໄປຫຼາຍປານໃດ? ນັບແຕ່ບຸກເບີກເນື້ອທີ່ ຫຼືວ່າປູກຢອກປູກຢາງນີ້ ຄືເບ້ຍໝາກເບ້ຍໄມ້ເຮົາເອົາມາແຕ່ໃສ? ໂຕເບ້ຍຢາງໂຕນີ້ແມ່ນບໍລິສັດໄທຮົວເອົາມາ ແລ້ວເພິ່ນຈຳໜ່າຍເບ້ຍ ເຮັດໃບຄຳຮ້ອງເຂົ້າໄປ ເຮັດໃບຄຳຮ້ອງເຂົ້າໄປ ແລ້ວເພິ່ນສະໜອງເບ້ຍໃຫ້ ໄປແກ່ເອົາເອງ. ສະໜອງລ້າ. ສະໜອງລ້າ. ໂອ້ ມີແຕ່ເຮົາມີພື້ນທີ່ໄວ້. ບໍ່ ກະເພິ່ນເຮັດບົດບັນທຶກໄວ້ຢູ່ນີ້ ມັນກະຍັງຢູ່ ຍັງ 10 ລ້ານນີ້ ຄ່າເບ້ຍນີ້. ດຽວເບື້ອງຕົ້ນນີ້ກໍຕ້ອງຂາຍເຂົ້າ. ແມ່ນ ຂາຍເຂົ້າໂຮງງານມັນ. ໂອ້ ແຕ່ບາດນີ້ໂຮງງານມັນກໍບໍ່ມາຕັ້ງ ແລ້ວກໍສະເໜີເຂົາວ່າ ຂ້ອຍຊິຂີດແລ້ວເດ້ ຢາງມັນຮອດອາຍຸແລ້ວ ຂີດໂລດ ເຂົາວ່າ. ຈະຂາຍໃຜກໍຂາຍ. ເວລາຂ້ອຍມາຕັ້ງແລ້ວ ເຈົ້າຕ້ອງຂາຍໃຫ້ຂ້ອຍເດີ. ຊ່ວງເຂົາບໍ່ທັນມີບໍລິສັດ ກໍເຮົາສາມາດຂາຍໃຫ້ໃຜກໍໄດ້. ແມ່ນ ແມ່ນ. ໂອ້ ເບື້ອງຕົ້ນນີ້ກໍ ຫ້ວຍ ໂລ 5000 ເນາະ ກໍຖືວ່າໄດ້ດີແລ້ວເນາະ. ໂລ 5000 ຢູ່ຕໍ່ມາກໍ 8000 ຢູ່ຕໍ່ມາກໍ 10000. ໂອ້ ຢູ່ຕໍ່ມາ ມາປີກາຍນີ້ ຕົກແຮງ. ບໍ່ຕົກໃດ໋ ຂຶ້ນເຕັກໃດ໋ ບໍ່ມີຕົກ. ຈາກ 5000 ຂຶ້ນຮອດ 22000 ພຸ້ນປີກາຍນີ້ 22500. ໂອ້ ນີ້ກໍຖືວ່າ ມັນມາຈັ້ງຢູ່ 19 ບາດນີ້ ບໍ່ໄປບໍ່ມາເລີຍ 19 ຢູ່ຫັ້ນເລີຍ. ມາຮອດ 19 ແລ້ວຢຸດ. 9,000. ເຮົາເຫັນບໍ່ ເຂົາຍັດໃສ່ກະສອບ ກະສອບໜຶ່ງມັນຕົກຢູ່ລ້ານກວ່າພຸ້ນ. ມາເບິ່ງອັນຕະຫຼາດນີ້ເປັນແນວໃດ? ຕະຫຼາດ ຂາຍງ່າຍບໍ່ ຫຼືວ່າແນວໃດ? ຂາຍງ່າຍບໍ່ພໍກັນ. ໂອ້ ຖືວ່າ ພໍ່ຄ້າມັນມາຈູດເອົາຢູ່ສວນເລີຍ. ຕະຫຼາດນີ້ບໍ່ມີບັນຫາເນາະ. ງ່າຍ. ໂອ້ ບໍ່ ຂາຍ ມີບັນຫາ. ສ່ວນຫຼາຍແມ່ນ ແຕ່ມັນໄປໄທລະຖືກລາຄາຢາງ. ແຕ່ຄ້າຍຫວຽດເຂົ້າມາຊື້ນີ້ລະລາຄາສູງ ຫວຽດກັບຈີນ. ການປູກຢາງນີ້ ຄັນທຽບໃສ່ເຮົາປູກໄມ້ອື່ນໆເນາະ ເຊັ່ນວ່າ ໝາກມ່ວງ ໝາກລຳໄຍບໍ່ ອີ່ຫຍັງຕ່າງໆ ໄມ້ກິນໝາກນີ້ ມັນຈະແຕກຕ່າງ. ໂຕນີ້ຫັ້ນຢາກວ່າມາດຕະຖານເລີຍນີ້ ກະເອົາເລີຍກໍໄດ້ ຊິເອົາເງິນເມື່ອກໍໄດ້. ໂອ້ ໝາກໄມ້ຊະນິດອື່ນຈັກຊິເປັນໝາກໃຫ້ບໍ່ເປັນ ບໍ່ຈັກ. ໂອ້ ລາງເທື່ອປີມັນແລ້ງ ມັນກໍບໍ່ເປັນໝາກ ກໍລົບໃສ່ປຸຍໄປກໍໄດ້. ໝໍນີ້ເອົາມີດກໍໄປຕອກໃສ່ນີ້ ຍ້ອຍລົງມາໂລດ. ໂລດ. ໂອ້ ຖືວ່າ ເກັບໃສ່ກະສອບໄປຂາຍໂລດ ແນ່ນອນເລີຍ. ບໍ່ມີບັນຫາເລີຍເນາະ. ມັນລາຍໄດ້ຄົງທີ່ເລີຍ. ຢາກໄດ້ມື້ໃດກໍໄປຂີດເອົາ. ບັດນີ້ການດູແລເບິ່ງແຍງເດ? ການດູແລເບິ່ງແຍງນະ ມັນຊິຍາກແຕ່ໃນຊ່ວງປູກປີໜຶ່ງປີສອງຫັ້ນ ມັນຍາກນຳຫຍ້າ. ເຈົ້າ. ຄັນຫຍ້າຂຶ້ນຫຼາຍ ມັນຈະໄປງຳກັນເນາະ. ແມ່ນ ຄັນໄດ້ 3 ປີ 4 ປີໄປແລ້ວກໍສະບາຍແລ້ວບາດນີ້. ໂອ້ ໃບມັນຈອດກັນລະຫຍ້າບໍ່ຄ່ອຍຂຶ້ນບາດນີ້ ມັນຊິຍາກແຕ່ປີໜຶ່ງປີສອງ. ຄືດຽວນີ້ແດດບໍ່ເຖິງມັນເນາະ. ແມ່ນ ມັນກໍເຮັດໃຫ້ຫຍ້າມັນກໍຢຸດໄປເນາະ. ສະບາຍ. ມັນບໍ່ໄດ້ຍາກຕັດນີ້ ຄັນວ່າເຮົາຢາກຕັດກໍເຮົາກໍຕັດປີລະເທື່ອ. ຖືວ່າໃນໄລຍະການປູກຢາງນີ້ ໃນ 1000 ຕົ້ນນີ້ ຢູ່ຄືເກົ່າເລີຍບໍ່? ບໍ່ໄດ້ຂະຫຍາຍຕື່ມເລີຍບໍ່ ຫຼືແນວໃດ? ໂຕນີ້ຂະຫຍາຍຕື່ມ. ຂະຫຍາຍຢູ່ເນາະ. ຂະຫຍາຍຢູ່ ແຕ່ບໍ່ທັນຂີດ ເພາະວ່າໄປຫຼັກໆໄປສຸມໃສ່ເບ້ຍກ່ອນ. ໂອ້ ລາຍໄດ້ໂຕນີ້ມັນກະຈຸນເຈືອຄອບຄົວໄດ້ຫຼາຍເຕີບຢູ່ໂຕນີ້. ໂອ້ ສົມທຽບໃສ່ແຕ່ກ່ອນເຂີນກັນຫຼາຍ. ຄັບ. ຄວາມທຸກຄວາມຍາກເນາະ ເງິນຊິຊື້ແປ້ງນົວກິນກໍຍັງບໍ່ມີ ເວົ້າພື້ນໃຫ້ແຕ່ກີ້. ຄືວ່າຫັນມາ ຂ້າໄດ້ຂີດຢາງລະວື ກໍເວົ້າງ່າຍໆເນາະ ຄືເຮົາກໍເປັນພະນັກງານເນາະ ກໍພໍຮູ້ເນາະ ກໍ ແມ່ນ ບໍ່ທຸກເນາະ ແຕ່ພໍໄດ້ກິນເນາະ. ແຕ່ພໍໄດ້ກິນ ແຕ່ວ່າມາທຽບໃສ່ເຮົາ ຄົນເຮົາມັນຕ້ອງມີແນວເສີມເນາະ. ແມ່ນ ມັນຈັ່ງຢູ່ລອດຫັ້ນນະ ຄວາມໝາຍວ່າ ກໍເອົາໄປໃສ່ແຕ່ເງິນເດືອນກໍ ຫ້ວຍ ຈັກລູກຈັກເມຍເນາະ. ມັນບໍ່ຢາກ ແຕ່ຢາງບໍ່ທັນໃຫຍ່ກໍປູກໂມຂາຍເດ້ຢູ່ລອງ. ໂອ້ ປູກ ສັບ ແມ່ນ ສັບແລ້ວກໍໄປ ປູກໂມ ໃສ່ລົດແຂກແລ້ວ ໝາກໂມໝາກແຕງ. ໝາກໂມໝາກແຕງ ໝາກນັດໝາກເນ ໄປຊັ້ນແຫຼະເນາະ. ແມ່ນ. ໂອ້ ນາກໍຫຼາຍເຮັກຕາຢູ່ ແຕ່ບໍ່ທັນໄດ້ແບ່ງກັນ. ດຽວນີ້ແບ່ງກັນລະເຫຼືອບໍ່ຫຼາຍແລ້ວ. ດຽວນີ້ນີ້ຍັງເຮັດຢູ່ບໍ່ ຫຼືວ່າ ຄືວ່າໄລຍະນີ້ ຄືວ່າຫັນໄປປູກກາເບ້ຍກາຫຍັງບໍ່? ອັນຄືວ່າດຽວນີ້ ຄືຢາງນີ້ກໍປະແຕ່ຕົວເກົ່າເລີຍບໍ່? ບໍ່ໄດ້ຂະຫຍາຍຕື່ມບໍ່? ໂຕນີ້ກໍຂະຫຍາຍຢູ່. ຂະຫຍາຍຢູ່ເນາະ. ເດ້ ອັນແປງແມ່ນລະກົກມັນລະຍັງນ້ອຍໆຢູ່ຫັ້ນ. ໂອ້ ໂຕນັ້ນໃຫຍ່ຂຶ້ນລະກໍຂີດແບບນີ້ແຫຼະ. ໂອ້ ເຫັນບໍ່ ຕາມຮ່ອງມັນນະ ເຫັນບໍ່ ເປັນແຖວ ເຈົ້າ ເຈົ້າ ບໍ່ ຄິດວ່າຕົວນັ້ນມັນເປັນເບ້ຍ ເປັນກ້າເບ້ຍ ບໍ່ແມ່ນໃດ ໂອ້ ກໍເປັນເບ້ຍມັນເອົາເປັນກ້າໃສ່ໃນຮ່ອງມັນຊື່ໆໃດ ນີ້ຮ່ອງຕົວນີ້ໃດ ຮ່ອງຕົວນີ້ໃດ ຮ່ອງຕົວໃຫຍ່ ມັນເປັນແຖວຢູ່ເດີ ເຫັນ ແລ້ວມັນກ້າເສີມເນາະ 2,000 ກວ່າຕົ້ນພຸ້ນ ໂອ້ ບໍ່ຢາກໃຫ້ດິນມັນວ່າງຫັ້ນແຫຼະ ເຈົ້າ ເຈົ້າ ກ້າໃສ່ຮ່ອງມັນ ຖືວ່າຕົວຢ່າງນີ້ກໍປົກກະຕິເນາະ ກໍປູກໄປເລື້ອຍໆ ວ່າຊັ້ນນະ ວ່າແຕ່ມີດິນມີຫຍັງ ບໍ່ ມີເນື້ອທີ່ ບໍ່ວ່າໄດ້ວ່າເລື້ອຍໆ ມັນກໍໄປຕາມແຜນຢູ່ ໄປຕາມແຜນ ແຕ່ວ່າດຽວນີ້ນະ ຄືວ່າມາເນັ້ນອັນນັ້ນ ເນັ້ນກ້າເບ້ຍເນາະ ເພາະວ່າເຂົາຕ້ອງການຫຼາຍ ຜູ້ເບິດສັນຍາເຊົ່າມັນ ອ້ອຍ ສ່ວນຫຼາຍເຂົາຊິໄປປູກໃສ່ສວນອ້ອຍກັບສວນມັນຢູ່ນີ້ ເບ້ຍຢາງພາລານະ ກໍປະສົມປະສານກັນໄປເນາະ ແມ່ນ ມີອ້ອຍ ມີຢາງ ມີຫຍັງ ນ້ອງຜະລິດນີ້ ປີທຳອິດກໍບໍ່ພໍຢູ່ 10,000 ເບ້ຍ ບໍ່ພໍລູກຄ້າ ມາປີທີສອງບໍ່ພໍ 20,000 ເບ້ຍ ມາປີທີສາມບໍ່ພໍ 3,000 ເບ້ຍ ໂອ້ 30,000 ເບ້ຍ ບໍ່ພໍເຂົາຫະ ບໍ່ພໍຈັກປີເລີຍ ຜະລິດ ຫຼັງຈາກກ້າເບ້ຍນະ ມັນກ້າສະໜອງໃຫ້ຜູ້ເອົາໄປປູກຫະ ຄືກ້າເບ້ຍນີ້ເຮົາເລີ່ມພ້ອມກັນເລີຍບໍ່ ກ້ານີ້? ຕົວໃດ? ຫຼັງກັບການປູກນີ້? ບໍ່ ຂີດແລ້ວ ຂີດຕົວນີ້ໄດ້ ໂອ້ ຖືວ່າຂີດຕົວນີ້ໄດ້ 2-3 ປີແລ້ວ ຈັ່ງໄດ້ໄປກ້າເບ້ຍ ຈັ່ງມາຫັນນັ້ນ ແມ່ນ ກ້າເບ້ຍ ຂີດ 2011 ໄປກ້າເບ້ຍ 2016 ໄດ້ໄປຮຽນຄືນບໍ່ ກ້ານີ້ ຫຼືແນວໃດ? ບໍ່ໄດ້ຮຽນແຫຼະ ຄຳຈື່ຢູ່ເນາະ ໂອ້ ໃນຕົວນີ້ຫຼົ່ນລົງກໍເລີ່ມເພາະເລີຍລະ ຈຸດນີ້ເລີ່ມ ໂອ້ ນີ້ມັນເປັນເບ້ຍຂຶ້ນມານີ້ ໃນມັນຕົກລົງມານີ້ ນີ້ ນີ້ເບ້ຍມັນແຫຼະ ໂອ້ ເບ້ຍ ໃນແຫຼະ ນີ້ ເມັດມັນແຫຼະນີ້ ຕົວນີ້ແຫຼະເອົາໄປກ້າ ໂອ້ ອັນນີ້ ແລ້ວເຮົາຈັ່ງເອົາແມ່ພັນໄປປ່ຽນໃສ່ ອັນນີ້ແມ່ນເມັດຢາງໂລດ ແມ່ນ ໃນມັນໂລດແຫຼະ ນີ້ ໂອ້ ມາຖືກມື້ມັນຢູ່ ໂອ້ ຫຼາຍໆ ໃນຢາງແຫຼະອັນນີ້ ແຕ່ເຮົາໄປກ້າ ເຮົາໄປຂີດແລ້ວມັນບໍ່ອອກຕົວນີ້ ເຮົາຕ້ອງໄປປ່ຽນສາຍພັນຄືເຂົາສາກ່ອນ ມັນຈັ່ງໄດ້ ອັນນີ້ສາຍພັນເດີມມັນ ເຮົາກ້ານີ້ ກ້າໝົດໃນນີ້ບໍ່ ຫຼືວ່າແນວໃດ? ກໍໂຮຍໃສ່ໂລດ ເຮັດເປັນຮ່ອງ ກໍໂຮຍ ຢ້ານວ່າມັນມີໃນຢູ່ໃນອີກ ມີ ມີໃນ ເປືອກມັນຊິນ້ອຍເນາະ ມັນມີໃນຢູ່ໃນນີ້ ນ້ອງແກະ ໂອ້ ຕົວນີ້ໃນເນາະ ແຕ່ເຮົາ ຖືວ່າມັນດອກ ໄປກ້າເປັນນານໄວ້ແມ່ນບໍ່? ໂດຍ ເຮັດເປັນນານແບບນັ້ນ ໂອ້ ນຳເອົາແມ່ພັນທີ່ປູກໄວ້ແລ້ວລົງມາຕິດໃສ່ ປ່ຽນ ຄືກ້າເບ້ຍນີ້ ເຮົາເລີ່ມແນວໃດ? ລອງອະທິບາຍຂັ້ນຕອນໜ້ອຍໜຶ່ງໃຫ້ ໂອ້ ກ້າເບ້ຍ ໃຫ້ທ່ານຜູ້ຊົມຟັງ ແລ້ວ ໂນນພຸ້ນແຫຼະ ຄັນຊິໄປຕໍ່ໃສ່ກໍໄດ້ ມັນມີ ແລ້ວເລີ່ມຕົ້ນເຮົາກຽມດິນກຽມຫຍັງນີ້ ຄືກ້າເບ້ຍ ເຮົາກໍໄຖດິນຖ້າ ໄຖດິນຖ້າ ເລີ່ມ ແລ້ວກໍເອົາໃນໄປຫວ່ານໂລດບໍ່? ປະມານຝົນເດືອນ 3 ລົງເດືອນມີນາ ໄຖເລີຍ ໄຖດິນຖ້າ ເດືອນມີນາ ຖືວ່າເຮົາ ນ້ອງຊິໄຖຢູ່ສີ່ຮອບ ເຮົາກຽມດິນແລ້ວແມ່ນບໍ່? ແມ່ນ ກຽມຖ້າແລ້ວ ກຽມຖ້າເມັດຢາງ ມັນໄຖຫຍັງແດ່ ຄືໄຖ? ໄຖຫຍ້າຂຶ້ນມາແລ້ວກໍໄຖຢູ່ຫັ້ນແຫຼະ ໄຖຢູ່ຈົນວ່າເວລາເຮົາຊິເອົາເມັດໄປໂຮຍນະ ໃຫ້ດິນມັນຜົງໆໂລດ ໂອ້ ມັນຈັ່ງແຕກດີ ຄັນຊັ້ນມັນບໍ່ອອກ ຄືວ່າຫຼັງຈາກຕຽມດິນແລ້ວ ແລ້ວມີແຕ່ເອົາໃນເພິ່ນ ຖ້າໃນແຕກ ຖ້າ ໃນແບບນີ້ບໍ? ແມ່ນ ລໍໃນແຕກ ເພາະໃນຢາງມັນໄດ້ເອົາມາແຕ່ພາກໃຕ້ຂອງລາວ ໂອ້ ຊື້ແດ່ ເອົາຢູ່ນີ້ແດ່ ຫຼືວ່າແນວໃດ? ເອົາຢູ່ເມືອງເຮົາບໍ່ຫຼາຍ ເອົາມາແຕ່ເຊກອງກັບຈຳປາສັກຫຼາຍ ໂອ້ ຊື້ແນວພັນມານີ້ເນາະ ໃນມັນ ໃນ ມັນ ໃນນະ ຊື້ມາແຕ່ໄທຫຼາຍ ຫຼັງຈາກເອົາໄປແລ້ວ ຢູ່ໃຕ້ເນາະ ເຮົາເອົາໄປຫວ່ານນີ້ ຫຼັງຈາກເຮົາກ້ານີ້ ມັນດົນປານໃດມັນຈັ່ງຊິແຕກໜໍ່ ເລີ່ມແຍະຂຶ້ນມາຫັ້ນປະມານ 10 ວັນ 11 ວັນ 14 ວັນ ໂຕສົມບູນສຸດ 14 ວັນລະຊິຂຶ້ນເບິດ ໂອ້ ຖືວ່າຮອດ 14 ມື້ເນາະ ສອງທິດເນາະ ແມ່ນ ຖືວ່າເພິ່ນຈະແຕກໜໍ່ໝົດເນາະ ແມ່ນ ບັດນີ້ປະມານອີກຈັກມື້ ເຮົາຈັ່ງໄປຕອນກິ່ງຕອນຫຍັງມາຫຍັງຕ່າງໆ 6 ເດືອນ ມື້ນີ້ມີບໍ່ເບ້ຍທີ່ວ່າມັນສົມບູນແບບທີ່ວ່າເຮົາສາມາດຕອນກິ່ງຕອນງ່າໄດ້? ດຽວນີ້ມີຢູ່ບໍ່? ມີ ມີເນາະ ມີ ໂອ້ ທ່ານຜູ້ຊົມ ທ່ານ ຈັກໜ້ອຍເຮົາຈະໄປໃຫ້ເພິ່ນສາທິດວິທີຕັດແຕ່ງເນາະ ຫຼືວ່າຕອນກິ່ງຕອນງ່າຂະຫຍາຍພັນຂອງເພິ່ນເນາະ ໂດຍ ເຊິ່ງຈະມີອີກຢູ່ສວນໜຶ່ງເນາະ ໂດຍ ເຈົ້າ ເຮົາຈະໄປເບິ່ງເພິ່ນວ່າເພິ່ນຈະມີວິທີຕອນແນວໃດ ເຮົາໄປຕິດຕາມນຳກັນຕື່ມເນາະ ເຈົ້າ. ສະຫວັນນະເຂດ ຜືນແຜ່ນດິນຄຳ ວັດທະນະທຳຫຼາຍເຜົ່າຊົນລ້ຳເລີດ ແຫຼ່ງກໍ່ເກີດໄດໂນເສົາ 100 ລ້ານປີ ປູຊະນີຍະສະຖານ ພະທາດອີ່ຫ່າງງາມສະຫງ່າ ສົມນາມວ່າຖິ່ນກຳເນີດວີລະບຸລຸດແຫ່ງຊາດລາວ. Fiber to Home New Normal ຂອງຊີວິດໃນຍຸກທີ່ຂາດອິນເຕີເນັດບໍ່ໄດ້. ດ້ວຍຄວາມໄວຜ່ານສາຍໃຍແກ້ວທີ່ສະຖຽນ ຈະເຮັດໃຫ້ການຮຽນຮູ້, ຄວາມປອດໄພ, ຄວາມບັນເທີງ ແລະ Work from Home ໄດ້ເຊື່ອມຕໍ່ກັບໂລກໄຮ້ຂີດຈຳກັດ ແບບປະຢັດຄ່າໃຊ້ຈ່າຍ ກັບຄວາມໄວໃຫ້ເລືອກຕາມໃຈ. ສອບຖາມຂໍ້ມູນເພີ່ມເຕີມ ຕິດຕໍ່ 021 219 385 ແລະ 020 5560 0888. ລາວໂທລະຄົມ ໂທລະຄົມຂອງຄົນລາວ ເພື່ອສັງຄົມລາວ. ເຈົ້າ ທ່ານຜູ້ຊົມ ເມື່ອກີ້ນີ້ເຮົາເວົ້າຮອດອັນນັ້ນ ຕອນເພິ່ນຊິຕອນກິ່ງຕອນງ່າເນາະ ອັນນີ້ກໍຄື ກະກິ່ງກ້ານເພິ່ນເນາະ ເພິ່ນຈະເອົາໄປຕອນ ເພິ່ນກໍມີກິ່ງກ້ານເພິ່ນເນາະ ແລ້ວກໍຈະມີອັນນີ້ອຸປະກອນມີດສຳລັບຕັດເພິ່ນເນາະ ເພິ່ນຊິໄປຕອນ. ສະນັ້ນເຮົາຈະໄປເບິ່ງກ່ຽວກັບການຕິດຕາຕົວຈິງເນາະ ເຊິ່ງເພິ່ນຈະສາທິດໃຫ້ເບິ່ງເນາະ. ອັນນີ້ຖືວ່າຂັ້ນຕອນຂອງການອັນນັ້ນ ຕິດຕາ ຕິດຕາເນາະ ປ່ຽນສາຍພັນ. ອັນນີ້ຕົ້ນພວກນີ້ນີ້ເຮົາມີໄວ້ຢູ່ແລ້ວເນາະ. ແມ່ນ ມັນເປັນຢາງລາດ. ໂອ້ ຢາງລາດ. ບໍ່ທັນໄດ້ເຮັດຫຍັງເນາະໂຕນີ້. ບໍ່ມີນ້ຳ ເອົາໄປປູກກໍບໍ່ມີນ້ຳ. ໂອ້ ອັນນີ້ສົມມຸດວ່າເຮົາກົ່ນໄປປູກເລີຍນີ້ກໍໄດ້ບໍ່ ຫຼືແນວໃດ? ໄດ້ ແຕ່ມັນຕ້ອງເປັນຝົນອີ່ຫຼີຈັ່ງໄດ້. ໂອ້ ຕ້ອງ ຖ້າມັນແລ້ງອັນນີ້ແຫຼະບໍ່ໄດ້. ດີແທ້ແຫຼະ ຕ້ອງ ຄັນຫົດນ້ຳເຮົາປູກໄດ້ເລີຍນີ້ ໂຕນີ້ ຄັນຫົດນ້ຳກໍປູກໄດ້ເລີຍ. ກໍລະນີເຮົາບໍ່ຢາກຕິດຕາເນາະ ຖືວ່າສາມາດເອົາໄປປູກໄດ້ເນາະ ແຕ່ວ່າ ແຕ່ກໍໄດ້ນຳໄປຕິດປ່ຽນສາຍພັນຄືເກົ່າ. ກໍຕ້ອງປ່ຽນຄືເກົ່າເນາະ. ແມ່ນ ບໍ່ປ່ຽນກໍເປັນຢາງອອກມາແຕ່ເມັດຄືເກົ່າ. ໂອ້ ມັນເປັນອັນຢາງທີ່ອອກມາແຕ່ໃນມັນນີ້. ມັນຕ້ອງ ມັນບໍ່ແມ່ນ. ໂອ້ ມັນຕ້ອງມີພໍ່ແມ່ພັນມັນເນາະ ມັນຍັງມາໃສ່ເນາະ. ໂອ້ ການຂະຫຍາຍພັນແບບບໍ່ອາໄສເພດ ໂຕນີ້ ດ້ວຍການຕິດຕາໂຕນີ້. ອັນນີ້ລອກເນາະ. ມັນຊິໄດ້ຕົ້ນແມ່ພັນເດີມມັນທຸກປະການເດ້. ມີດກໍບໍ່ໃຫ້ປະ ມີດ. ສ່ຳນີ້ວ່າຕິນະ? ສ່ຳນີ້ແຫຼະ. ແລ້ວກໍຂຽນ. ແມ່ນ. ຫຼັງຈາກນັ້ນມັນດົນປານໃດມັນຈັ່ງຊິແຕກຮາກບາດນີ້? ບໍ່ຖອນກໍບໍ່ແຕກເດ້. ຫຶ? ຖອນຄືໄປໃສ່ຖົງພຸ້ນແລ້ວມັນຈັ່ງແຕກ. ໂອ້ ຕັດໃໝ່ມັນຈັ່ງແຕກກະຕຸ້ນ. ຕ້ອງຕັດຢູ່ພີ້ບໍ່ ຕັດນີ້ ຫຼືແນວໃດ? ຖອນໃຫ້ເບິ່ງໜ້ອຍອື່ນ ຖອນໃຫ້ເບິ່ງ. ອັນນີ້ຖືວ່າແລ້ວບໍ່ ສ່ຳນີ້ນະ? ແລ້ວລະ. ບັດນີ້ຄືອັນນີ້ນີ້ ຫຼັງຈາກເຮົາເຮັດແລ້ວແລ້ວ ເຮົາຈະເອົາໄປໃສ່ເບົ້າບໍ່ ຫຼືແນວໃດ? ແມ່ນ. ຕັດໄປໃສ່ເບົ້າເນາະ. ໄດ້ເດືອນໜຶ່ງລະຖອນຄືໄປຊຳໃສ່ເບົ້າ. ໂອ້ ໃຊ້ເວລາຢູ່ປະມານເດືອນໜຶ່ງເນາະ 30 ມື້. ໂດຍ. ໂອ້ ເຮົາລະເຂົ້າໃຈວ່າຊິເອົາເບິດງ່າມາດາມ. ບໍ່ແມ່ນເນາະ. ເອົາແຕ່ເປືອກ ເອົາແຕ່ເປືອກຊື່ ໆ. ນີ້ໄຂ່ໂຕນີ້. ໂອ້ ໝໍນີ້ລາວຊິເປັນຜູ້ແຕກນະ. ແມ່ນ ໂຕນີ້ລະເປັນຜູ້ແຕກ. ໂອ້ ຂໍແຕ່ໄຂ່ເມັດດຽວ ກໍບໍ່ຂໍຫຼາຍ. ແລ້ວກໍຮຳໂລດເນາະບັດນີ້. ແມ່ນ. ປະມານ 30 ມື້ເນາະ. ຖືວ່າເອົາໄປໃສ່ເບົ້າ. ສ່ຳນີ້ລະ 30 ວັນນີ້. ໂອ້ ໂຕນີ້ໄດ້ແລ້ວເນາະ. ໄດ້ແລ້ວ. ມັນຕິດແລ້ວເນາະນີ້. ຕິດແລ້ວ. ຖ້າແຕ່ມັນແຕກແລ້ວບັດນີ້ເນາະ. ຖ້າບໍ່ຕິດລະດຳປື້ເຂົາເລີຍ. ໂອ້ ຮອດ 30 ມື້ຖືວ່າໄດ້ກຳນົດແລ້ວ ເຮົາຈະຕັດເນາະ. ແມ່ນ. ຕັດໄປໃສ່ເບົ້າ. ແມ່ນ. ໃສ່ເບົ້ານີ້ ໃຊ້ເວລາດົນປານໃດອີກ ມັນຈັ່ງຊິເກີດຮາກເກີດຫຍັງ? ປະມານ 2 ອາທິດມັນກໍເລີ່ມແລ້ວ. ປະມານ 2 ອາທິດເນາະ. ໂດຍ. 2 ອາທິດນີ້ມັນ ເລີ່ມແຕກແລ້ວ ເລີ່ມຮາກແລ້ວ. ໂອ້ ຄືເຮົາມີການຄ້າການຂາຍແນວໃດ ເຮົາຜະລິດແນວໃດ? ໂຕອັນຢາງຕາຂຽວນີ້ບໍ່? ແມ່ນ. ໂຕນີ້ເຮົາຖອນຂຶ້ນຂາຍເລີຍໂຕນີ້. ຫຼັງຈາກເຮົາຕອນແລ້ວນີ້ບໍ່? ຫຼັງຈາກເຮົາຕັດ ແມ່ນ ຕອນກິ່ງແລ້ວນີ້. ເພາະວ່າຢາງຈຳນວນດັ່ງກ່າວນີ້ ມັນຊິມີລູກຄ້າໂທມາຈອງເບິດແລ້ວ. ໂອ້ ລູກຄ້າຕ່າງແຂວງ. ຖືວ່າສາມາດນຳຂຶ້ນຂາຍໄດ້ເລີຍ. ແມ່ນ. ທັງຮາກທັງຫຍັງເລີຍ. ລໍແຕ່ມື້ເຈົ້າຂອງສວນຖອນໃຫ້. ໂອ້ ແຕ່ຍັງບໍ່ມີເວລາຖອນໃຫ້ເຂົາ. ເຮົາຂາຍລາຄາເທົ່າໃດ? ໂຕນີ້ 10,000 ໂຕນີ້. 10,000 ກີບເນາະ. ໂດຍ. ເຂົາເອີ້ນຕາຂຽວ. ຕາຂຽວ ຢາງຕາຂຽວ. ໂອ້ ບັດໂຕເຮົາໄປຂະຫຍາຍເປັນເບົ້າເດ້? ໂຕໄປຂະຫຍາຍເປັນເບົ້າ ມັນຊິມີແປງໜຶ່ງອີກ ແປງປາກຊຳຢູ່ບ້ານພຸ້ນ. ເຮົາຂາຍແນວໃດອີກບັດນີ້? ມັນກໍເລີ່ມສະຕາດແຕ່ 20,000 ຂຶ້ນໄປ. ຄັນໂຕເຮົາໄປໃສ່ເບົ້າແລ້ວ ມັນຈະລາຄາເລີ່ມຕົ້ນ 20 ໂລດເນາະ. ແມ່ນ 20,000 ໂລດ. ໂອ້ ເລີ່ມ 20 ແລ້ວບັດນີ້ຄືໄລຍະ 5 ວັນ 10 ວັນ ຊິມີຫຍັງນະ ມັນຈະມີລາຄາຕ່າງໆ. ແມ່ນໆ. ຂາຍແນວໃດອີກບັດນີ້? ມັນຊິແຕກອອກມາເປັນງອກເລີຍ ເຮົາຂາຍ 25,000 ນີ້ ຄວາມຍາວ 30 ເຊັນ 20 ເຊັນ. ຖ້າເວລາມັນແຕກຍອດແລ້ວ ແມ່ນ ໄປເອົາມາເບິ່ງກວ່າ ເປັນລາຄາໜຶ່ງອີກເນາະ. ແມ່ນ 25 ບັດນີ້ເນາະ. ແມ່ນ. ໂອ້ ຄັນຍາວໄປອີກກໍ 30 40 ໄປແລ້ວເນາະ. 35. ໂອ້ ໂດຍ ຖືວ່າຕາມເກຣດມັນເນາະ. ໂດຍ. ໂອ້ ຖືວ່າ ລາຄາຈະບໍ່ຄືກັນ ອີງຕາມອາຍຸມັນເນາະ. ສູງສຸດຢູ່ໃນ 35,000 ຢູ່ສວນນີ້. ໂອ້ ບໍ່ໄດ້ເກີນຫັ້ນ. ແລ້ວຢູ່ໃນສວນກ້າເບຍເຮົານີ້ ເຮົາກ້າຫຼາຍປານໃດ? ຈຳນວນທີ່ກ້ານີ້ບໍ່? ແມ່ນ. ໂຕນີ້ມັນ ໂຕຕາຂຽວນີ້ ປັດຈຸບັນນີ້ຍັງຢູ່ໃນສວນນີ້ຍັງຢູ່ແສນ ແສນເບ້ຍ 110,000 ເບ້ຍ ທີ່ຍັງຢູ່. ໂອ້ ຖືວ່າ ຍັງຢູ່ 100,000. ຄັນເປັນເງິນກໍ ໂອ້ຍ ຫຼາຍເນາະ. ຕື້ປາຍ ຕື້ປາຍ. ໂດຍ ສະເພາະແຕ່ຂາຍເບ້ຍເນາະ. ສະເພາະແຕ່ຂາຍຕາຂຽວ. ຕາຂຽວ ອັນ ບໍ່ທັນເວົ້າເລື່ອງໂຕ 25 30 ເນາະ. ເວົ້າໂຕ 10,000 ຕາຂຽວເນາະ. ແມ່ນ ກໍຍັງຕື້ປາຍແລ້ວໄດ໋ໂຕນີ້ເນາະ. ຖ້າວ່າໂຕທີ່ວ່າມັນໃສ່ເບົ້ຫຍັງ ລາຄາໜຶ່ງອີກເນາະ. ແມ່ນ. ສະຫຼຸບ ຄັນເຮົາຂາຍເບ້ຍອອກນີ້ ຈະເປັນລາຍຮັບຫຼາຍປານໃດ? ໂຕໃດ? ໂຕຕາຂຽວນີ້ ຫຼື ທັງຕາຂຽວ ກໍລວມທັງໝົດໂລດ. ສົມມຸດວ່າ ມັນກໍຊິ ເຮົາຈະຂາຍຫຼາຍຢ່າງເນາະ ຂາຍຕາຂຽວແດ່ ໂດຍ ຂາຍກະເບົ້າແດ່ ຫຍັງນີ້. ຄືປີຜ່ານມານີ້ ເຮົາຂາຍເບ້ຍນີ້ຫຼາຍປານໃດ? ໂຕປີຜ່ານມາ ປີກີ້ນີ້ກໍຢ່າງໂຕເບ້ຍແບບນີ້ນີ້ ສ້າງລາຍຮັບເຂົ້າຄອບຄົວນີ້ເປັນຕື້ເນາະ. ໂດຍ ຖືວ່າຕື້ປາຍ ຕື້ປາຍ 2 ຕື້ 3 ຕື້ ແມ່ນ. ໂຕນີ້ນີ້ລວມທັງອັນຕົ້ນທຶນຕົ້ນຫຍັງເລີຍບໍ່ ຫຼືວ່າແນວໃດ? ໂຕ ລວມທັງຕົ້ນທຶນຕົ້ນຫຍັງເລີຍ ລວມເລີຍເນາະ. ຍັງບໍ່ໄດ້ຫັກໄດ້ ບໍ່ທັນໄດ້ຫັກຫຍັງເນາະ. ໂດຍ ຖືວ່າຕື້ປາຍ ຕົ້ນທຶນກໍຊິຕົກຢູ່ໝ່ອງຕື້ 2 ຕື້ 3 ຕົ້ນທຶນປະມານນັ້ນແຫຼະ. ກຳໄລກາຍເຄິ່ງເນາະ. ແມ່ນ ກາຍເຄິ່ງ. ໂອ້ ກໍບໍ່ທຳມະດາ ປະມານຕື້ 3 ທຶນ. ລາຍໄດ້ກໍຊິໄດ້ຢູ່ 3 ຕື້ ປະມານນີ້ແຫຼະ. ອັນນີ້ເລີ່ມຕົ້ນຄືກ້າເບ້ຍນີ້ ເຮົາເຮັດໃຫຍ່ບາດດຽວ ຫຼືບໍ່ ເຮັດຫຼາຍ? ບໍ່ ເຮັດເທື່ອລະໜ້ອຍ. ເຮັດເທື່ອລະໜ້ອຍເນາະ. ໂອ້ ສະຫຼຸບນີ້ຄືຈາກການເລີ່ມຕົ້ນປູກຢາງເນາະ. ໂດຍ ປູກກ່ອນ ກໍ ເອົາເບ້ຍ ປະມານ 6-7 ປີກໍ 6 ປີຂີດ ເປັນເງິນແລ້ວເນາະ. ໂດຍ ເປັນຜະລິດໃຫ້ເງິນແລ້ວ. ຂີດຢາງໂຕນີ້ ຂີດເບ້ຍໂຕນີ້ໄດ້ 5 ປີແລ້ວ ເລີ່ມ ແລ້ວກໍຫັນມາ ຫັນອອກມາຂະຫຍາຍພັນ ມາຂະຫຍາຍພັນ. ໂດຍ ກະເສດໂຕນີ້ມາແຮງ. ຖືວ່າພວກນີ້ນີ້ເຮັດເອງໝົດເນາະ. ໂດຍ ເຮັດເອງໝົດ. ຖືວ່າເພິ່ນຈະມີລາຍຮັບເນາະ ຈາກການນັ້ນ ຂາຍຜົນຜະລິດ ຈະເປັນກ້ອນຢາງເນາະ. ໂດຍ ຕົ້ນທຶນເຮົາມັນຊິໄປໂຕນີ້ ຕົ້ນທຶນ ເບ້ຍຢາງພາລາ ຖືວ່າ 2-3 ຕື້ເນາະ ຕໍ່ປີ ຖືວ່າຫຼາຍສົມຄວນ. ໂດຍ ໂດຍ ຖືວ່າລູກຄ້ານີ້ກໍບໍ່ມີບັນຫາເນາະ ມີຕະຫຼອດ. ບໍ່ພໍ. ເຈົ້າ ບໍ່ເຄີຍພໍ. ໂອ້ ຫຼັງຈາກນັ້ນກໍມີລາຍຮັບມາກໍ 3 ຕື້ປາຍ ເກືອບ 4 ຕື້ ສົມມຸດເນາະ. ໂດຍ ກໍຍັງມີກຳໄລຢູ່ເນາະ. ໂດຍ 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 ກໍຢູ່ໄດ້ເນາະ ທ່ານຜູ້ຊົມ. ນີ້ກໍເປັນອີກຄອບຄົວໜຶ່ງ ເຊິ່ງຖືວ່າເປັນຄອບຄົວຕົວແບບນະ ຂອງເມືອງໄຊບູລີ ແລະ ສຳລັບຄອບຄົວເພິ່ນນີ້ເນາະ ນອກຈາກເປັນຕົວແບບຂອງເມືອງແລ້ວເນາະ ໃນໂອກາດກອງປະຊຸມໃຫຍ່ຂອງແຂວງຈັກໜ່ອຍນີ້ ຄືກອງປະຊຸມໃຫຍ່ອົງຄະນະພັກແຂວງເພິ່ນນີ້ກະ ເພິ່ນກະເປັນຜູ້ໜຶ່ງເນາະ ທີ່ໄດ້ຮັບກຽດເຊີນໄປບັນຍາຍເນາະ ກ່ຽວກັບການກ້າເບ້ຍ ຫຼືວ່າການປູກຢາງພາລານີ້ ຖືວ່າເປັນຕົວແບບອັນດັບຕົ້ນໆແລ້ວເນາະ ເພື່ອວ່າໄປຂະຫຍາຍໃຫ້ທາງແຂວງ. ເຈົ້າ ຖືວ່າລາຍການຂອງພວກເຮົາເນາະ ຖືວ່າມາຮອດນີ້ກະໃກ້ຈະສຳເລັດ. ຂ້າພະເຈົ້າໃນນາມຜູ້ດຳເນີນລາຍການເນາະ ກະບໍ່ມີຫຍັງເນາະ ກໍຂໍສະແດງຄວາມຂອບອົກຂອບໃຈມາຍັງ ຂອບໃຈ ທ່ານເຈົ້າ. ໂດຍ ຖືວ່າເພິ່ນໄດ້ໃຫ້ກຽດມາຮ່ວມສົນທະນາຢູ່ໃນລາຍການຂອງພວກເຮົາເນາະ. ຊັ້ນພົບກັບລາຍການຂອງພວກເຮົາໄດ້ໃໝ່ໃນໂອກາດໜ້າເນາະ. ເຊິ່ງລາຍການຂອງພວກເຮົາຈະອອກອາກາດທາງສະຖານີໂທລະພາບແຂວງສະຫວັນນະເຂດເນາະ ໃນທຸກໆຄ່ຳຄືນຂອງມື້ວັນເສົາ ແລ້ວກະຕອນເຊົ້າຂອງວັນອາທິດ ຫຼືວ່າບັນດາທ່ານຢາກສາມາດຕິດຕາມລາຍການຂອງເຮົາຄືນຫຼັງເນາະ ກະສາມາດເຂົ້າໄປຮັບຊົມໄດ້ທາງຊ່ອງຢູທູບເນາະ ຕາມທີ່ຢູ່ທີ່ຂຶ້ນໃນໜ້າຈໍໂທລະພາບຂອງທ່ານເນາະ. ສຳລັບມື້ນີ້ຕ້ອງຈາກລາທ່ານຜູ້ຊົມພຽງເທົ່ານີ້. ສະບາຍດີ.